ໂທ້ ພີ່ນ້ອງເອີຍເນາະ. ເປີດພາບມາ ບອກນົງມາກ່ອນ ຂີ່ລົດຈັກມາກ່ອນພີ່ນ້ອງ ເບົາຕຽງມາຫຼັງ. ໄປ ສະບາຍດີເດີ ມາແຕ່ໃສ? ຊິເມືອແລ້ວ ຈັກໜ້ອຍກໍມາ. ຟ້າວເມືອແຫຼະ ມັນຄ່ຳ ເພາະວ່ານັດກັບເພິ່ນມື້ນີ້ ແລ້ວເພິ່ນໂທຫາເພິ່ນບໍ່ຮັບກໍເລີຍ ໂອ້ ລາວໄປເບິ່ງສວນຄັນໜຶ່ງ. ບໍ່ເປັນຫຍັງ ມອບເລີຍເດ້. ໂດຍ ຂໍໂມບຸນນຳເດີ. ໂອ້ ມາຫຼາຍແທ້ເນາະ ຫຼາຍເກີນ. ເພິ່ນມາແຕ່ແຂວງພີ້ເນາະ ມາແຈກ ເຊີນຫາເບົາຕຽງແຫຼະ ແຕ່ເບົາຕຽງເພິ່ນພາເຂົາໄປສວນພີ່ນ້ອງເນາະ. ເພິ່ນມາຊ່ອຍ. ພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພີ່ນ້ອງເນາະ. ເພິ່ນມາແຕ່ແຂວງ ແລ້ວເພິ່ນໂທຫາທາງເບົາຕຽງແຫຼະເນາະ ມາມອບເຄື່ອງນີ້ແຫຼະ ໃຫ້ທາງນ້ອງໜູເພິ່ນເນາະ. ທາງຫຼາຍ ທາງສອງທາງຢູ່ພີ້ເນາະ ເພິ່ນກໍເຂົ້າມາຊ່ວຍເຫຼືອເລື້ອຍໆເນາະ ແຕ່ທີມງານເຮົາເຂົ້າມາຫາທາງນ້ອງເພິ່ນເນາະ. ເພາະວ່າຕຽງເພິ່ນເຂົ້າໄປເບິ່ງສວນເນາະ. ບໍ່ໄກດອກຕອນນີ້ໄປ ບ່າວນົງຂີ່ລົດຈັກມາເນາະ ເພາະເພິ່ນຊິກັບເມືອເລີຍມື້ນີ້. ບ່າວນົງເລີຍເຂົ້າມາຖ່າຍຢູ່ພີ້ເນາະ. ໂທ້ ສະບາຍດີຫຼ້າ ສະບາຍດີ. ໂອ້ຍ ເອີຍ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ. ໂທ້ ລົງມາອຸ ລົ້ມເດ້ເວີຍ. ເປັນສັງ ເປັນຫຍັງ ເປັນຫຍັງຫັ້ນ? ເອົາໃຫ້ຕິ ເອົາໃຫ້ລູກຕິ. ກິນຂະໜົມໂຕໂອເຊເດີ. ເອົາໃຫ້ລູກເພິ່ນ. ສະບາຍດີລູກ ເປັນບໍ່? ນົບເບິ່ງ. ໂອ້ຍ ມານົບງາມແທ້ເວີຍ. ນົບງາມແທ້ພີ່ນ້ອງເອີຍເນາະ. ເພິ່ນມາແຕ່ແຂວງບໍ່? ແມ່ນ. ມາມອບເຄື່ອງໃຫ້ບໍ່? ໂດຍ ລາວມາແປງລົດຢູ່ປາກເຊແລ້ວ ລາວກໍມາແບບຄົນນັ້ນ. ໂດຍ ເພິ່ນແຊັດຫາເບົາຕຽງຢູ່. ຍັງໄງ ໃຊ່ນີ້. ສະບາຍດີເດີ. ສະບາຍດີ ໂດຍ ພໍ່ແມ່ພີ່ນ້ອງ ສະບາຍດີ ໂດຍ ສະບາຍດີທຸກໆຄົນ. ມື້ນີ້ມີຈັກຄົນແດ່ມາ ເຂົ້າມາ? ມີແຕ່ລາວມາ. ມີແຕ່ລາວບໍ່? ໂດຍ ບາງຄົນເຂົາຈະໂອນມາ ບາງຄົນເຂົາກໍວ່າມາມື້ອື່ນ. ພວກມາແຕ່ເຊ ໝູ່ຄູ່ທັງຜົວນີ້. ໂດຍ ເຄີຍຮຽນລຸ້ນດຽວນຳກັນ ເພິ່ນວ່າຊິມາຢາມມື້ວັນທິດ. ໂອ້ ເພິ່ນເຫັນໃນເຟສນີ້ບໍ່? ໂດຍ ແລ້ວກໍແຖວພວກທະຫານ ພໍ່ລຸງກໍຊິວ່າຊິມາທີ 23 24. ຢູ່ທະຫານ? ມີຢູ່ກອງພັນໃຫຍ່. ໂອ້ ເຂົາຊິມາຢູ່ກັນບໍ່? ໂດຍ ມາຊ່ອຍບໍ່? ແບບມີໝູ່ຄູ່ເຮົາແດ່ ລາວເຂົ້າທະຫານອີ່ຫຍັງ. ໂດຍ ເຂົາຊິມາ. ດີໃຈນຳເດີ. ແມ່ນ. ຂອບໃຈຫຼາຍໆ. ໂດຍ ໂດຍ. ດີໃຈຄືກັນເລີຍ. ໄດ້ຍິ້ມເປີຍໆ. ຄັນບອກກໍບໍ່ມີໃຜເຫັນໃຜເນາະ. ບ່າວນົງກໍຊິມາ FC ເພິ່ນຄອມເມັນມາແຫຼະແຕ່ນັ້ນ ເພິ່ນວ່າຄືບ່າວນົງບໍ່ເຂົ້າມາແຕ່ທຳອິດ. ຮູ້ ແຕ່ວ່າບ່າວນົງເຂົ້າມາຢ້ານ ຢາກໃຫ້ເບົາຕຽງພີ້ເນາະ. ໂດຍ. ຂໍໃຫ້ເບົາຕຽງເພິ່ນມາ ເພາະເພິ່ນ FC ຫຼາຍກວ່າບ່າວນົງພີ້ເນາະ. ແຕ່ວ່າ FC ດຽວແຫຼະ ແຕ່ວ່າເພິ່ນເປັນຜູ້ນຳພາ. ໂດຍ. ເປັນຫົວໜ້າທີມພີ່ນ້ອງເນາະ. ບ່າວນົງກໍເລີຍໃຫ້ເພິ່ນມາ ມາຊຸດກ່ອນວ່າຊິມານັດນ້ອງໃນຕອນນັ້ນ. ໂດຍ. ແຕ່ວ່າ ວຽກຫຼາຍບາດນີ້ພີ່ນ້ອງເນາະ. ບ່າວຕຽງກໍກັບໄວອີກ ເພາະວ່າຊິມາມື້ນັ້ນແຫຼະ ມື້ເພິ່ນຊິກັບຫັ້ນແຫຼະ ແຕ່ວ່າແມ່ເພິ່ນເຈັບກະທັນຫັນ ກໍເລີຍກັບກ່ອນ. ໂດຍ. ເລີຍບໍ່ໄດ້ມາຫານ້ອງເພິ່ນເນາະ. ແຕ່ຕອນນີ້ກໍຫຼາຍໆຊ່ອງທາງເນາະ. ໂດຍ. ເຂົ້າມາຊ່ວຍເຫຼືອແຫຼະແມ່ນບໍ່? ໂດຍ. ຫຼາຍເລີຍ ເຂົາໂອນມາແດ່ທາງບັນຊີ ບາງຄົນເຂົາກໍມາຮອດເຮືອນ. ໂອ້ ເພິ່ນເປີດບັນຊີກໍ ເປີດມື້ວານ ທະນາຄານເຂົາວ່າມີ ເຂົາເປີດຟຣີໃຫ້. ເປີດຟຣີໃຫ້ອີກເນາະ. ໂດຍ ເພາະວ່າລາວວ່າລາວເຫັນບ່າວຕຽງລົງຄລິບແລ້ວ. ໂດຍ. ແບບພະນັກງານໃນຫ້ອງການລາວວ່າໃຫ້ ຢາກຊ່ອຍ ມາເປີດຟຣີ. ໂດຍ ຢາກມາຊ່ອຍ ຢາກມາຊ່ວຍເຫຼືອເລັກໆນ້ອຍໆ. ໂດຍ ໂດຍ. ຫຼາຍຊ່ອງທາງຢູ່ພີ່ນ້ອງເອີຍເນາະ. ໂອ້ຍ ເຫັດໃຫ້ກິນ. ຮະ? ລາວມາສົ່ງເຫັດໃຫ້ກິນຄົນໃນບ້ານ. ສົ່ງເຫັດໃຫ້ກິນອີກບໍ່? ສົ່ງເຫັດ? ໂດຍ. ໂອ້ ໃຫ້ກິນຟຣີອີກ? ໂດຍ. ປາໂທ້ ໃຫ້ກິນຟຣີບໍ່? ໂອ້ ບໍ່ວ່າບໍ່ງາມແຕ່ຮູບເນາະ ໃຈດີພ້ອມ. ເວົ້າຫຍອກເດີ ເວົ້າຫຍອກເພິ່ນ. ຫາບໍ່? ໂດຍ ສະບາຍດີເດີ. ໂດຍ ສະບາຍດີ. ໂອ້ ໃຈດີເດີ. ຢູ່ໃສ? ຮະ? ຢູ່ໃສ? ຢູ່ບ້ານນີ້ແຫຼະ. ຢູ່ນີ້ບໍ່? ໂດຍ. ກຳລັງເຫັນບໍ່? ບໍ່ ກໍເຫັນແຕ່ດົນແລ້ວ ກໍບໍ່ຮູ້ສະຖານະການ. ໂອ້ ຊື່ຈັ່ງໃດ? ຂ້ອຍບໍ່? ໂດຍ. ຊື່ຍຸງ. ຢູ່ນີ້ເນາະ. ໂດຍ. ຂອບໃຈເດີ. ໂດຍ ໂດຍ. ຂອບໃຈຫຼາຍໆ. ເພິ່ນມາໃຫ້ຟຣີ. ວ່າຊິຖ້າລາວຢູ່ທາງ ພໍດີພວກອັນນີ້ມາກ່ອນ ພວກກໍ ລາວໂທຫາ ເລີຍເມືອ. ແມ່ນ ລາວວ່າບໍ່ຮູ້ທາງເຂົ້າເຮືອນ. ໃຈດີແທ້. ຫຼາຍສິບເຕີບເດ້ ເປັນແສນພຸ້ນເດ້. ແມ່ນ. ເຫັດແຊບ. ລ່ຳໆລວຍໆເດີ ເຮັງໆປັງໆ ເຮັງໆປັງໆ ລູກຄ້າຫຼາຍໆ ພີ່ນ້ອງເອີຍເນາະ. ບໍ່ຣີວິວເນາະ ບາງທີມີຄົນຢາກຊື້ນຳເດ້. ເອົາຂະໜົມໃຫ້ນ້ອງນຳ. ລາວກໍອາຍກ້ອງພີ່ນ້ອງເນາະ. ລາວກໍໄປ ຫຼາຍຄົນເດ້ເຂົ້າມາເນາະ. ໂດຍ. ຈັກຍື່ນມືຊື້ຂຶ້ນມາເລັກໆນ້ອຍໆ ພີ່ນ້ອງເນາະ. ໂດຍ. ມອບໃຫ້ທາງນ້ອງເພິ່ນ. ນີ້ເພິ່ນກໍມາມອບເງິນໃຫ້. ເພິ່ນນີ້ບໍ່? ບໍ່ ຜູ້ມາບາງຢ່າງ. ເທົ່າໃດ? ຂີ່ລົດຕູ້. ໂອ້ ໂອ້ ລາວຊື້ເຄື່ອງ ເຫຼືອຈາກຊື້ເຄື່ອງ ລາວວ່າ 4 ລ້ານປາຍ. ລາວກໍຕື່ມອີກ. ເອົາໄປນັ້ນເດີ ໄວ້ໃນນັ້ນເດີ ບັນຊີເດີ. ໂດຍ. ບໍ່ເກັບໄວ້ເດີ. ອັນນີ້ກໍເມືອຈັກໜ້ອຍຕອນແລງຄ່ຳ ແລ້ວກໍໄປມອບໃຫ້ພີ່ນ້ອງໃກ້ໆກ່ອນເດີ ບໍ່ປະຢູ່ເຮືອນເດີ. ໂດຍ. ໄວ້ປະຢູ່ນຳພີ່ນ້ອງກ່ອນແຫຼະ ມື້ອື່ນວັນທິດເນາະ ມື້ຮືເອົາເຂົ້າບັນຊີ ໂດຍ ຍິນບໍ່? ໂດຍ. ບໍ່ປະນັ້ນຍາດພີ່ນ້ອງເນາະ. ແມ່ນ. ເພາະວ່າຕອນນີ້ນ້ອງເພິ່ນດັງເດ້ ເພາະວ່າໃນເຟສນີ້ແຕກລ້ານວິວ. ໂດຍ. ຖືວ່າດັງສຸດເນາະ ຢູ່ໃນເມືອງ ເມືອງອີ່ຫຍັງເອີ້ນ ປາກຊ່ອງເນາະ. ໂດຍ. ເມືອງປາກຊ່ອງ ແຂວງຈຳປາສັກ. ແຂວງຈຳປາສັກພີ່ນ້ອງ. ທາງນ້ອງເພິ່ນນັ້ນແຫຼະ ກໍຖືວ່າເປັນບຸນຫັ້ນແຫຼະ. ໂດຍ. ເວົ້ານ້ອງກໍຄືວ່າຊິບໍ່ໄດ້ມາແຫຼະພີ່ນ້ອງເນາະ ແລກໆກໍບໍ່ໄດ້ມາແຫຼະ ເພາະວ່າໃຫ້ນ້ອງເພິ່ນຖ່າຍແຫຼະ ຮູບເຮືອນຮູບສັງ. ໂດຍ. ຖ່າຍເພິ່ນນຳແດ່ນຳລູກນີ້ ກະຜູ້ແນະນຳກະ ເຂົານ້ອງເອີ້ນວ່າອີ່ຫຍັງ ເອີ້ນວ່າລຸງນີ້ເນາະ. ໂດຍ. ລູກອ້າຍລູກນ້ອງຫັ້ນນະ. ໂດຍ. ເອີ້ນວ່າ ກໍເລີຍເພິ່ນແນະນຳ ເພິ່ນວ່າທຸກແຮງ ແລ້ວກໍຜົວເພິ່ນຕາຍແຫຼະ ກໍຄື FC ໄດ້ຮູ້ໃນຄລິບບ່າວຕຽງຫຍັງແຫຼະ ກໍເລີຍວ່າບ່າວນ້ອງກໍບອກບ່າວຕຽງສອງເທື່ອ ເພິ່ນກໍຖ່າຍຮູບມາເບິ່ງ ເບິ່ງກ່ອນ ໃຫ້ມັນຊັດເຈນແມ່ນແທ້ບໍ່ນະ. ໂດຍ. ຄືຕອນນີ້ກໍຖືວ່າເຂົ້າມາຫຼາຍພີ່ນ້ອງເນາະ. ຈັກໜ້ອຍກໍຢາກເຈາະນ້ຳແມ່ນບໍ່? ໂດຍ. ໄດ້ຍິນໃນຄລິບບ່າວຕຽງວ່າຢາກເຈາະນ້ຳ. ໂດຍ. ບໍ່ມີນ້ຳໃຊ້. ແລ້ວຢາກໄດ້ໄຟ ໃຊ້ແຕ່ນຳເຂົາ. ແມ່ນ. ໄຟກໍດຶງນຳເຂົາ. ມີແຕ່ບ່າວນ້ອງກັບບ່າວຕຽງຊິສືບຕໍ່ນີ້ແຫຼະ ຊິເຈາະນ້ຳໃຫ້ເພິ່ນເນາະ. ໂດຍ. ເພາະວ່າງົບກໍມີຢູ່ນະ ຕອນນີ້ມີແລ້ວ ງົບທາງບ່າວຕຽງເພິ່ນກໍວ່າຊິພໍຫຼືບໍ່ພໍ ບໍ່ພໍກໍຍັງບໍ່ຮູ້ເນາະ ວ່າເຂົາເຈາະທາງນີ້ເທົ່າໃດ ເຄີຍ ນ້ອງເຄີຍ ເຂົາເຈາະຫວ່າງເດືອນແລ້ວນີ້ 7 ລ້ານ. 7 ລ້ານບໍ່? ໂດຍ. ມີເບີເຂົາບໍ່? ມີຢູ່ ຢູ່ໃນບ້ານ. ໂອ້ ຄົນຫວຽດ. ໂດຍ ໂດຍ. ໂຕລາວຂາຍປຸຍຢູ່ເທິງ. ແຕ່ວ່າລາວຢູ່ໃກ້ໆນີ້ບໍ່? ແມ່ນ. ຜູ້ເຈາະນີ້? ໂດຍ. ພໍດີນະ. ໂທໃສ່ລາວກໍແບບນ້ອງລາວນະເຈາະ ລາວຂາຍປຸຍຢູ່ນີ້. 7 ລ້ານເນາະ? ໂດຍ. ຕອນນັ້ນ 7 ລ້ານ ຕອນນີ້ບໍ່ຮູ້ຈັກ. ດົນແລ້ວບໍ່ລາວເຈາະ? ປະມານເດືອນໜຶ່ງ. ໂອ້ ກໍມັນກໍບໍ່ຂຶ້ນຕິ ວ່າຕິຂຶ້ນກັບນ້ຳມັນເນາະ. ໂດຍ ແມ່ນ ບາງເທື່ອນ້ຳມັນຂຶ້ນ ລາວກໍຢາກຂຶ້ນກໍມີ. ປະມານ 9 ລ້ານນີ້ແຫຼະພີ່ນ້ອງເນາະ ຄັນວ່ານ້ຳມັນຂຶ້ນ. ໂດຍ. 9 ລ້ານ 10 ລ້ານນີ້ແຫຼະ. ໂດຍ. ເພາະບ່າວນົງເຈາະຢູ່ບ້ານກໍ 9 ລ້ານເນາະ. ບ່າວນົງເຈາະຕອນນັ້ນ ຕອນນີ້ນ້ຳມັນມັນຂາດຫັ້ນນະ ຂາດຕະຫຼາດ ກໍຖືວ່າ ກໍຖືວ່າຊິມາເຈາະຫັ້ນແຫຼະ ໃຫ້ນ້ອງເພິ່ນສຳບາຍ ເພາະໃຊ້ນ້ຳໃຜອັນນີ້? ນ້ຳເຂົາ. ນ້ຳເຂົາບໍ່? ໂດຍ. ເພິ່ນກໍຊ່ວຍເຫຼືອເນາະ. ແມ່ນ. ກໍດີແຫຼະ ພີ່ນ້ອງກັນ ເຈາະສຳບາຍບ່ອນນີ້. ໂດຍ. ບາງເທື່ອກໍບໍ່ມີ ນ້ອງບໍ່ແຈ້ເນາະ. ບໍ່ ແຕ່ດິນເຂົາບໍ່ຫັ້ນບໍ່? ບໍ່. ຮະ? ຕາມຫົວດິນເຮົາ. ດິນເຂົາບໍ່ພຸ້ນ? ແມ່ນ ໂຕນັ້ນຂອງເຂົາ. ເຈາະຫວ່າງນີ້ກໍໄດ້ ອັນວ່ານະ ເຈາະນ້ຳຫວ່າງນີ້. ໄຟຟ້ານີ້ໄກເຕີບເດ້ພີ່ນ້ອງ ແມ່ນບໍ່? ແມ່ນ. ຢູ່ໃສຫຼັກ? ພຸ້ນ ຢູ່ເຮືອນກໍໂຕຫຼັງເຂົາເຮັດ. ກໍໂຕນີ້ບໍ່? ແມ່ນ. ມັນໄປອີກທາງໜ້າໜ້ອຍໜຶ່ງ. ໄປໜ້າອີກບໍ່? ແມ່ນ. ໂອ້ ໄກເຕີບເດ້ ຖືວ່າໄກເດ້ ປະມານ 200 ພຸ້ນແຫຼະເນາະ. ໂດຍ. ໄດ້ບໍ່? ໄດ້ຢູ່. ມັນໄກແຕ່ຫຼັກໄຟຟ້າ. ຢ່າງມານີ້ ເຂົາເຄີຍເອົາເຂົ້າເທົ່າໃດຢູ່ນີ້ ນ້ອງເຄີຍຮູ້ ເຂົ້າໄຟ? ໃກ້ໆ ເຂົາກໍຍັງວ່າ 30 ລ້ານ ບໍ່ຮູ້ຄືກັນ. 30 ລ້ານ? ປ້າ ເອົາເຂົ້າມັນແພງ ແພງເດ້ ເຂົາເອົາເຂົ້າໄຟ. ພີ່ນ້ອງເຮົາເອົາເຂົ້າເບື້ອງພຸ້ນຫັ້ນ ເທົ່າໃດ? 20 ປາຍລ້ານ ແຕ່ວ່າຫຼັກໄຟຟ້າມັນບໍ່ໄກສ່ຳນີ້. 20 ປາຍລ້ານ? ປ້າ ແພງ. ກໍລອງຖາມຕົວຈິງເພິ່ນເນາະ. ໂດຍ. ແຕ່ບ່າວນຸ່ງເອົາລົງຫັ້ນມີແຕ່ 7 ລ້ານເນາະ. 7 ລ້ານ ເອົານ້ອງເອົາລົງ. ເອົາໃຫ້ນ້ອງໄວ້ຫັ້ນ ໄປ ເອົາໃຫ້ນ້ອງໄວ້ ຂະໜົມໃຫ້ນ້ອງໄວ້ ໄປລູກໄປ ເປັນຄົນຮູ້ໄປ ເລັວໆ ຫັ້ນ ລົງເອົາເອງ ລົງເອງ ລົງເອົາເອງໂລດ. ດຽວເອື້ອຍໄປເອົາໃຫ້. ມັນຊິສໍແດ່ໄປເນາະ ເດັກນ້ອຍບໍ່ຕິດອກ ຕາມພາສາເພິ່ນນັ້ນແຫຼະ. ພີ່ນ້ອງຢາກກິນນີ້ ເພິ່ນກະຖ່າຍນັ້ນບໍ່ ເຟສບໍ່? ເພິ່ນລົງເຟສບໍ່ມື້ໜຶ່ງບໍ່? ເພິ່ນຫັ້ນບໍ່? ໂດຍ. ແມ່ນ ຄືຊິແມ່ນ ລາວວ່າຢາກຖ່າຍຮູບນີ້ ລາວໂທເມື່ອກີ້ ລາວຢູ່ຮອດປາກຊ່ອງ ລາວໂທຫາບໍ່? ໂດຍ. ເນາະ ເພິ່ນໂອນມາທາງບັນຊີແດ່ເນາະ. ໂດຍ. ຊ່ອຍ ເຂົາໂອນມາທາງບັນຊີເພິ່ນ ແລ້ວເພິ່ນກໍຊື້ເຄື່ອງນີ້ ເຫຼືອແຕ່ຈາກຊື້ເຄື່ອງມາໃຫ້ເຮົາ. ໄປໄວ້ໃນບັນຊີເດີ. ໂດຍ. ເກັບໄວ້ແລ້ວ ຕໍ່ເຕີມ ບາງທີມີງົບມີຫຍັງເນາະ. ໂດຍ. ອີກສຳຄັນກໍຢາກເຮັດເຮືອນໃຫ້ນ້ອງ ຕໍ່ແອ້ມນີ້ແຫຼະ ເອົາໄມ້ເຊີລາຫຍັງ. ໂດຍ. ພໍໄດ້ມັນ ໃນນີ້ມັນຢ້ານເດ້ພີ່ນ້ອງເນາະ. ໂດຍ. ເຮົານອນນີ້ເຮົາຢ້ານ ເພາະວ່າມັນແຕກເດ້ ແມ່ນບໍ່? ແມ່ນ. ເຄາະນີ້ກໍແຕກ. ເຂົາເຄີຍມາທຸບລະເທື່ອໜຶ່ງເຮືອນ. ເຂົາເຄີຍມາບໍ່? ໂດຍ ແບບໂຈນເຂົາມາຂີ້ລັກ ແບບເຂົາຢາກໄດ້ເງິນຄຳອີ່ຫຍັງ. ເຂົາທຸບເບື້ອງລຸ່ມ ພໍດີນ້ອງເລີຍຊື້ແຜ່ນລຽບໃໝ່ໄປສັບໃສ່. ບັດນ້ອງຢູ່ໃສຕອນນັ້ນ? ເຮົາຢູ່ສວນໄປຮັບຈ້າງເຂົາ. ຮັບຈ້າງເຂົາ. ໂດຍ ປະເຮືອນນີ້ ນອນເລີຍ. ໂອ້ ບັດນີ້ ບໍ່ໄດ້ມາເປັນທິດ ເຂົາມາທຸບເຮືອນ. ໂດຍ. ບໍ່ມີຫຍັງຕິ? ບໍ່ໄດ້ມີເສຍຫຍັງເສຍບໍ່? ເຂົາເອົາໄປໂທລະສັບເຮົາໜ້ອຍໜຶ່ງ ແບບວ່າເຮົາຊື້ຕອນນັ້ນລ້ານປາຍ ແຕ່ວ່າ ໂອ້ ປະໄວ້ຢູ່ນີ້. ໂດຍ ລືມເອົາໄປ. ບໍ່ໄດ້ ແບບໜ້າຈໍມັນແຕກ ເດັກນ້ອຍເຮັດ ກໍເລີຍໄວ້ ວ່າຊິໄປແປງຖ້າມີເງິນ. ພໍດີເຂົາໄປລັກກ່ອນ. ລັກກ່ອນ. ໂດຍ ກັບພ້າດວງໜຶ່ງເຂົາເອົາລັກ. ພ້າກໍເອົາ. ໂດຍ. ປ້າ ໂພດໂພອີ່ຫຼີພີ່ນ້ອງ. ເຮົາບໍ່ມີເງິນ ເຮົາບໍ່ໄດ້ໄວ້ດອກ ຢູ່ເຮືອນເຮົາບໍ່ມີ. ແຕ່ເຮົາໄປຮັບຈ້າງແລ້ວ ມີເທົ່າໃດກໍກິນ. ມີກໍຢູ່ໃນຫັ້ນແຫຼະເນາະ. ຊື້ເຂົ້າຊື້ຂອງກິນນະ ທັງໝົດ. ເຂົາຄິດວ່າເຮົາມີເງິນ ເຂົາກໍເລີຍໄປທຸບເຮືອນ ໄປຫາຄົ້ນເຄື່ອງ ເຄື່ອງກໍສະອອກໝົດ ແຕ່ກະຖົງ ລະຫາເງິນ. ໂດຍ ບ່ອນນອນບ່ອນຢູ່ລາວຮື້ຂຶ້ນໝົດ. ອັນຕະລາຍພີ່ນ້ອງເນາະ. ໂດຍ ຜູ້ຍິງຢູ່ຜູ້ດຽວ ແຕ່ລະມື້ເຮົານອນເຮົາຍັງບໍ່ໄດ້ຢ້ານຜີ ເຮົາຢ້ານນັກເລງ. ຜີບໍ່ວ່າດອກ. ໂດຍ. ຢ້ານແຕ່ ເພາະ ວ່າໃນລາຍການຈະນອນສາມແມ່ລູກ ຜົວເສຍໃໝ່ໆ ເຂົາກໍບໍ່ຢ້ານຜົວ ເຂົາກໍຢ້ານແຕ່ນັກເລງຊຸມື້. ໂອ້ຍ ຜີຜົວຢ້ານຊະ ຄືເຮົາ. ໂດຍ ນີ້ ຜີ ນີ້ເຮົາຍັງບໍ່ກ້າໄວ້ເຄື່ອງຂອງ. ຜີສາງຫຼັງໃໝ່ມັນບໍ່ມີດອກ ພີ່ນ້ອງເນາະ. ໂດຍ. ອັນຕົວໂຈນນີ້ແຫຼະສຳຄັນ. ເຮົາຢ້ານນະ ວ່າລາວບໍ່ມາຫຼອກມາຫຼອນດອກ ລາວວ່າ ເຂົາຖາມຫຼາຍຄົນວ່າບໍ່ໄດ້ຍິນສຽງບໍ່? ບໍ່. ແຕ່ເຮົາຝັນຫັ້ນເຄີຍຝັນ ແບບລາວມາຫາອີ່ຫຍັງ. ກໍຝັນນັ້ນແຫຼະ ຄົນເຮົາເຄີຍຢູ່ນຳກິນນຳກັນ ມັນກໍຝັນທຳມະດາເລື່ອງນັ້ນເນາະ. ຈິດຂອງເຮົາ ແຕ່ວ່າໂຈນນີ້ແຫຼະອັນຕະລາຍ. ອັນນີ້ບັດນີ້ເດ້ ຕອນນອນນີ້ຢູ່ນຳໃຜນອນ? ມີຄົນມານອນນຳບໍ່? ບໍ່ ນອນແຕ່ສາມແມ່ລູກ. ເອົາ ແຕ່ຕອນລາວເສຍໃໝ່ໆຫັ້ນ ກໍມີ ມີຄົນມານອນນຳ ແບບພີ່ນ້ອງໃນບ້ານ. ເອື້ອຍນ້ອງອີ່ຫຍັງ ນ້ອງເອົາຜົວຢູ່ນີ້ຄືກັນ. ແລ້ວຕອນນີ້ກໍມີດີແທ້ກໍເອົາຄົນມານອນນຳແດ່ເດີ. ໂດຍ. ເຂົາຄິດວ່າເຮົາມີເງິນເດ້. ໂດຍ. ຈັກບໍ່ ແຕ່ເຮົາບໍ່ມີ ເຮົາຈະໄປໄວ້ບັນຊີໝົດເດ້ ມັນບໍ່ມີ ແຕ່ວ່າ ໂດຍ ຢ້ານນັ້ນແຫຼະ. ໂດຍ. ກໍມີຄົນຍັງມານອນນຳແດ່ຫັ້ນນະເດີ. ໂດຍ. ປອດໄພເຮົາສຳຄັນທີ່ສຸດນັ້ນແຫຼະ ເພາະວ່າມັນນີ້ນະພີ່ນ້ອງເອີຍເນາະ ເຮົາເອີ້ນກໍບໍ່ໄດ້ຍິນດອກ. ໂດຍ. ເພາະວ່າເຮືອນຄົນມັນໄກ. ມັນລິບມາພຸ້ນຫັ້ນນະ ເຮົາກໍຢ້ານຫັ້ນນະ ມີແຕ່ໃຫ້ ໂດຍ ໃຫ້ຄົນມານອນເດີ. ໂດຍ. ໃຫ້ພີ່ນ້ອງຍັງມານອນນຳແດ່ນະ ຊ່ວງນີ້ແຫຼະ. ໂດຍ. ຖ້າເຮົາເຮັດເຮືອນເຮັດຊານມັນຄັກມັນແນ່ແຫຼະ ຈຶ່ງວ່າພີ່ນ້ອງເອີຍເນາະ. ໂດຍ. ຈຶ່ງວ່າເພິ່ນຊິນອນກັບລູກກັບເຕົ້າກໍບໍ່ເປັນຫຍັງນະ. ແຕ່ຕອນນີ້ນີ້ມັນເຮືອນບໍ່ໄດ້ພີ່ນ້ອງເນາະ. ໂດຍ. ເຮົາທຸບກະເຂົ້າໄປໄດ້ນະ. ຄັນຊິຮ້ອງ ຮ້ອງສາມແມ່ລູກຮ້ອງນີ້ບໍ່ໄດ້ຍິນດອກພີ່ເນາະ. ຄັນເຂົາຫຼັບເຂົານອນ ມັນຢູ່ໃກ້ເດ້. ພຸ້ນ ແມ່ນບໍ່? ໂດຍ. ໃນໃຈບ່າວໂນ້ກໍຢາກຊ່ອຍແຫຼະ ເກີນວ່າມັນມີ ມັນແອ້ມໃຫ້ມັນໄດ້ພີ່ນ້ອງເນາະ. ໂດຍ. ບໍ່ແລ້ວໄມ້ ສ່ຳໄມ້ແປ້ນ ໄມ້ເຊີລານີ້ບໍ່ແຕກດອກ ສ່ຳເຂົາທຸບເຮົາກໍໄດ້ຍິນເລີຍ. ໂທລະສັບມັນຫຍັງກໍຢ້ານແຕ່ໂຈນເນາະ. ຜີສາງນາງໄມ້ມັນບໍ່ວ່າດອກ. ໂດຍ. ຄົນເຮົາຕາຍໄປແລ້ວກໍເປັນທາດດິນ ທາດນ້ຳ ທາດລົມ ທາດໄຟໄປໝົດພີ່ນ້ອງເນາະ. ໂດຍ. ຊິມີຫຍັງ ມີແຕ່ຈິດວິນຍານ ເກີນວ່າ ມັນບໍ່ມີດອກ ຜີສາງນາງໄມ້ ຄວາມເຊື່ອຊື່ຕອນນັ້ນ. ໄດ້ຫຍັງກິນມື້ແລງ? ຊິແກງເຫັດແລ້ວ. ເພິ່ນເອົາມາໃຫ້ເນາະ. ໂດຍ. ບໍ່ທັນໄດ້ເຮັດກິນ ມີແຕ່ໜຶ້ງເຂົ້າ. ລະວັງເດີ ຢ່າໜີບເດີ ໜີບຕີນນ້ອງເດີ. ບໍ່ຢຽບນະລູກ. ຕີນນ້ອງໄດ້ເດີ. ຕົກເດີ ຕົກເດີ. ໂອ້ ຂີ້ດື້. ບໍ່ໄດ້ຖາມບໍ່? ຫາພໍ່ຫາຫຍັງບໍ່ໄດ້ຖາມ? ຄັນເຮົາຖາມ ບາງຄົນເຂົາມາຖາມ ມີແຕ່ເພິ່ນວ່າພໍ່ຂ້ອຍຕາຍແລ້ວ. ອີເອື້ອຍຫັ້ນຮູ້ ມື້ນີ້ມີແຕ່ຮູ້ວ່າພໍ່ຕາຍແລ້ວ ຮູ້ແຕ່ສ່ຳນັ້ນ. ແຕ່ຜູ້ນັ້ນນີ້ມັນເຫັນເບິດເດ້ພີ່ນ້ອງ. ແມ່ນ ເອື້ອຍນີ້ມາບອກໃຫ້ເຂົາ. ຜູ້ນັ້ນໄດ້ຜູ້ເຫັນນະ. ໂດຍ. ຕອນນັ້ນ 4 ປີເອງນະ. ໂດຍ. ແມ່ນບໍ່? ແຕ່ວ່າ 4 ປີ ຍັງຮູ້ຫັ້ນນະ. ໂດຍ. ບາງຄົນ ເດັກນ້ອຍບາງຄົນນີ້ເຂົາບໍ່ໄດ້ຮູ້ເດ້. ໂດຍ. ຖືວ່າພໍ່ເພິ່ນບໍ່ມາຊ່ອຍກໍບໍ່ຮູ້ ໃຫ້ໄປຫານະ. ເຊົາລູກເຊົາ. ເຈ້ນ້ອງນີ້ແຫຼະ ນ້ອງກໍບໍ່ແມ່ນນ້ອຍ ຖືກສະເກັດເດ້ນີ້ ອຸ້ມເລືອດ. ແມ່ນ. ຄືວ່າເຕັມເລືອດໃນໂຕຫັ້ນແຫຼະ ອຸ້ມນ້ອງເມືອແມ່ນບໍ່? ໂດຍ. ນີ້ນ້ອງນີ້ກໍເຈັບ ເຫັນໃນຮູບແຫຼະ ມັນບາດຫຍັງໝົດ ໜ້າສັ່ງ. ຂ້ອຍຢາກເອົາຕົວນັ້ນ. ເອົາສາມອັນ. ເອົາ ພໍແລ້ວ. ມີແຕ່ລໍຖ້າບ່າວຕຽງເພິ່ນຈັ່ງໄດ້ມາ. ໂດຍ. ບ່າວຕຽງເພິ່ນຊິກັບເດ້. ໂດຍ. ແມ່ນບໍ່? ບ່າວຕຽງກັບເດ້ມື້ນີ້. ແລ້ວກັບວຽງບໍ່? ບໍ່ ເມືອສະຫວັນພຸ້ນແຫຼະ. ເດ້ ສາມອັນແລ້ວ. ພຸ້ນແຫຼະ ຍັງອີກທິດໜຶ່ງສອງທິດພຸ້ນແຫຼະມາໃໝ່. ໂດຍ. ເພິ່ນກະຄືຖ້າຈະເບິ່ງຄລິບຈະຮູ້ດອກ ແມ່ເພິ່ນກະບໍ່ສະບາຍຫັ້ນແຫຼະ. ເພິ່ນກະເຈັບຄືກັນພີ່ນ້ອງເອີຍເນາະ ແມ່ເພິ່ນອອດໆແອດໆເລີຍ. ອັນນີ້ນີ້ກາເຟນ້ອງໝົດບໍ່ນີ້? ໂດຍ. ກຳລັງມັນຂຶ້ນພີ່ນ້ອງເນາະ. ໂດຍ. ມີ ຄັນວ່າມີຜອງມີຜຸຍໃສ່ນີ້ກໍພໍໄດ້ເກັບຢູ່ນີ້. ໂດຍ. ບໍ່ມີເງິນຊື້ຜຸຍ. ກໍຊື້ເຂົ້າໄດ້ຢູ່ສ່ຳເລັກໆນ້ອຍໆນະ. ໂດຍ. ບໍ່ໄດ້ຊື້ກິນ ຊື້ຂະໜົມໃຫ້ລູກ ໃສ່ນ້ຳມັນລົດ. ປູກນຳກັນກັບຜົວບໍ່ນີ້? ໂດຍ ລາວປູກ. ລາວໄປຫຼົກເບ້ຍເຂົາມາ ປູກ ຕົວນີ້ນີ້ ໃສ່. ໂດຍ. ບັດຕົວນີ້ເດ້? ຕົວນີ້ ນ້ອງເອງ? ກະເອງ ນ້ອງໄປບົງ ໄປຫຼົກຂອງເຂົາມາບົງໃສ່ຖົງ. ຊິປູກຢູ່ໃສອັນນີ້ເນາະ? ຊິປູກສວນແຕ່ລາວເສຍ. ກວ້າງເຕີບບໍ່? ປະມານ 600 ປາຍກົກນີ້ແຫຼະ. 600 ໂອ້ຍ. ເພາະວ່າປ້າລາວແບ່ງໃຫ້ໜ້ອຍໜຶ່ງ ເພາະວ່າບໍ່ມີເງິນຊື້ນຳເຂົາ. ໂອ້ ຖ້າເພິ່ນ ຄັນເພິ່ນຂາຍບໍ່? ບໍ່ ລາວແບ່ງຊື່ໆ. ແບ່ງຊື່ ໆ. ໂດຍ. ດິນນີ້ລາວກໍປັນຊື່ໆ. ປັນຊື່ໆນີ້. ໂດຍ. ລາວວ່າຊິຂາຍກະເຮົາບໍ່ມີເງິນຊິຊື້ ກະອີ່ຕົນ ລາວແບ່ງໃຫ້ເລັກໆນ້ອຍໆ ເຮົາກໍເອົາ. ໂດຍ ໂດຍ ດີເດ້ ພີ່ນ້ອງ ກຳລັງວ່າຊິສ້າງກາເຟຢູ່ຫັ້ນ ພໍດີລາວໄປຕັດຫຍ້າເສຍກ່ອນ. ຊິໄດ້ສ້າງຄົນດຽວ. ມັນຮອດມື້ພີ່ນ້ອງເອີຍເນາະ ຄົນເຮົາ. ໂດຍ. ມັນເປັນເວນເປັນກຳເຮົານີ້ແຫຼະ. ໂດຍ. ເຮົາກໍບໍ່ໄດ້ໂທດອີ່ຫຍັງດອກ ເປັນເວນກຳເຮົາ ເຮົາສ້າງມາໄດ້ສ່ຳນັ້ນນັ້ນແຫຼະ. ໂດຍ. ເອີ້ນວ່າຄູ່ຄອງສ່ຳນັ້ນ ແຕ່ຜູ້ຮັບພາລະກໍຄືນ້ອງເພິ່ນນັ້ນແຫຼະ ຄືເຫັນນັ້ນແຫຼະພີ່ນ້ອງເນາະ. ໂດຍ. ແຕ່ຕອນນີ້ກໍຊິບໍ່ເຊົາແລ້ວຕິເດີ. ໂດຍ. ບໍ່ເຊົາແຫຼະ ເພາະມີຄົນຍື່ນມືຊ່ອຍແລ້ວ. ມີຫຍັງກໍສູ້ແຫຼະ ລ້ຽງລູກລ້ຽງເຕົ້າໃຫ້ໃຫຍ່ໃຫຍ່ສູງແຫຼະ ສຸດຄວາມສາມາດເຈົ້າຫັ້ນແຫຼະ ເປັນ ໂດຍ ຜູ້ຍິງ ຖືວ່າເປັນທັງພໍ່ທັງແມ່ເປັນໄງເນາະ. ໂດຍ ນ້ອງເພິ່ນ ທາງທີມງານກໍຊິມາແວະເລື້ອຍໆ. ລົດໃຜເດ້? ສຳຄັນ ຮະ ເບົາຕຽງຫັ້ນແຫຼະ. ໂອ້ ປະມານ ນີ້ແຫຼະ ມີຊິເຈາະນ້ຳເຈາະໃນ ແລ້ວກໍຕໍ່ເຕີມເຮືອນເພິ່ນໄປເນາະ ໃຫ້ຄວາມປອດໄພໃຫ້ນ້ອງເພິ່ນນີ້ຊິສຳຄັນທີ່ສຸດນະ ເພາະເພິ່ນເປັນຜູ້ຍິງໄປເນາະ. ບໍ່ແມ່ນເພິ່ນໜ້າຕາຊິຂີ້ຮ້າຍຂີ້ເລເດ້ພີ່ນ້ອງເນາະ ໜ້າຕາກໍຈົບເຈືອ. ໂດຍ ໂອ້ ຕື່ນບໍ່? ເຫັນລົດໃຫຍ່ຕື່ນ. ດີໃຈແຫຼະ ໄດ້ກິນຂະໜົມຫຼາຍແລ້ວເນາະ. ໂດຍຕິ ໂດຍບໍ່? ພີ່ນ້ອງເອີຍເນາະ ໄລ່ໝາເຂົາອອກເວີຍ. ໝາເຂົາອະ. ຕິ ໄລ່ອອກໄວ້ ມັນຄົບເດ້ ບໍ່ຄົບບໍ່? ເອົາໄມ້ຝອຍຢູ່ໃນຕີເລີຍ. ກີ້ ເອົາອອກໄປ ເອົາ ພີ່ນ້ອງເອີຍເນາະ. ບ່າວຕຽງມາເດ້ ຈັ່ງຊັ້ນແຫຼະ ຈັກໜ່ອຍບ່າວຕຽງມາເດີ. ໂດຍ ຍິນດີນຳເດີ. ໂດຍ ຂອບໃຈຫຼາຍໆ. ບຸນຈະມາຮອດແລ້ວ. ໂດຍ ບຸນທີ່ເຄີຍສ້າງເຄີຍສາແຫຼະ ມາຮອດມາເຖິງແລ້ວ. ມີແຕ່ພະຍາຍາມທຳຄວາມດີຫັ້ນແຫຼະ. ໂດຍ ຄົນເຮົາດີ ມັນຫຍັງກໍຊິເຂົ້າມາຫາ ພຽງເຮົາບໍ່ຫຼົງເດີ. ໂດຍ ໃນສິ່ງທີ່ເຮົາເຄີຍເປັນ ເຮົາເປັນແບບໃດ ເຮົາເປັນແບບນັ້ນຕະຫຼອດເລີຍ. ໂດຍ ໃຫ້ຈື່ຄຳອ້າຍເວົ້າແຫຼະ ໃຫ້ເປັນແບບໃດແບບນັ້ນ ຢ່າຫຼົງລືມກັບເງິນຄຳເງິນທອງ ເອີ້ນວ່າ. ໂດຍ ໃຫ້ເຮົານຶກເຖິງວ່າຕອນເຮົາບໍ່ມີເດີ. ໂດຍ ແບ່ງປັນເອື້ອເຟື້ອແຫຼະ ຄັນເຮົາມີສ່ຳໃດກໍ ພີ່ນ້ອງເອີຍເນາະ. ສ່ຳນັ້ນແຫຼະ ອ້າຍຝາກ. ໂດຍ ມາໃໝ່ FC ຄອມເມັນມາຫຼາຍພີ່ນ້ອງເນາະ. ຈັ່ງໃດດຽວມາ ໄປພີ່ນ້ອງ ໄປຫາບ່າວຕຽງ. ບ່າວນົງກໍຊິຖ້າແລ້ວກໍເພິ່ນຊິກັບ ຈົນຄ່ຳ. ໂທ້ ມາແຕ່ພຸ້ນບໍ່? ເພາະມັນມື້ໃດກໍຄ່ຳຫັ້ນນະ ມັນກໍເລີຍວ່າຍັງບໍ່ເຫັນ ຍັງບໍ່ເຫັນທີ່ໃໝ່ເລີຍ. ໂດຍ ສະບາຍເດີ ສະບາຍດີເດີ ກໍເລີຍຈວດໄປເບິ່ງກ່ອນ. ຍັງມາບໍ່? FC ເພິ່ນມາມື້ນີ້ ບໍ່? ມາແຕ່ແຂວງເດ້ ແສນຫ້າເຈົ້າແມ່ນບໍ່? ເພິ່ນມາແຈກເຄື່ອງ ມາໃຫ້ເຄື່ອງ. ເພິ່ນຖ້າ ເພິ່ນວ່າ ໂອ້ຍ ຄ່ຳແລ້ວ ເພິ່ນກັບກ່ອນ. ແມ່ນບໍ່? ໂດຍ ຈັ່ງຊັ້ນແຫຼະ ເຂົ້າໄປ. ໂດຍໆ ບ່າວນົງກໍຊິຈົບຄລິບນີ້ພີ່ນ້ອງເນາະ. ຈັກໜ່ອຍບ່າວຕຽງກໍຊິເດີນທາງກັບ. ໂດຍ ໂດຍ ຢູ່ດີມີແຮງ ເດີນທາງປອດໄພ. ຍັງເມືອຄົນດຽວຢູ່ເນາະມື້ນີ້. ໂດຍ ຄືເກົ່າ ພີ່ນ້ອງເອີຍເນາະ. ໄປ ຄ່ອຍໄປຄ່ອຍມາ ບາຍບາຍ. ໂດຍ ເອົາ ພີ່ນ້ອງເອີຍເນາະ ຄລິບນີ້ບ່າວນົງກໍຊິຈົບພຽງເທົ່ານີ້ກ່ອນເດີ ພີ່ນ້ອງເດີເນາະ. ຝາກໄວ້ເດີ ທາງຄອບຄົວນ້ອງເພິ່ນ ພີ່ນ້ອງເນາະ. ກໍ ໂອ້ ທຸກຍາກແຮງ ພີ່ນ້ອງເນາະ. ຝາກໄປເບິ່ງໄປຊົມ ພີ່ນ້ອງ ແລ້ວກໍຊ່ວຍເຫຼືອໄດ້ ພີ່ນ້ອງເນາະ. ຕິດຕໍ່ທາງບ່າວນົງໄດ້ ແລ້ວກໍທາງບ່າວຕຽງ ທີມງານໝົດສູ່ຄົນ ພີ່ນ້ອງເອີຍເນາະ. ເອົາ ຄລິບນີ້ບ່າວນົງກໍຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ. ຢູ່ດີມີແຮງໝົດສູ່ຜູ້ສູ່ຄົນ ພົບກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງ. ໄປ ບາຍບາຍ.